ອ້າວ ບໍ່ຂຶ້ນນຳບໍ່ພໍ່ໃຫຍ່? ບໍ່ ທອນ ຜູ້ມານຳມັນນັ້ນ ເອົາມັນເບິດເດີ ຂອງເຈົ້ານັ້ນ ຈັກໜ້ອຍເພາະວ່າລືມອັນນັ້ນລືມອັນນີ້ ແລ້ວລົບມາເອົາອີກບໍ່ໄດ້ໄດ໋ ເຂົາວ່າ ເຂົາບອກ. ຂ້ອຍກໍບໍ່ກວດບໍ່ກາ ມັນຈັກເອົາຫຍັງຕາຍກໍເອົາໃນເຮືອນນັ້ນ ບໍ່ມີອັນແນວທີ່ລາຄາເປັນອັນແສນກີບດອກ ລະຢ່າ. ຊົງເສື້ອເກົ່ານະກໍມີຢູ່ແລ້ວຂອງຂ້ອຍນະ ມັນຄືທີ່ມັນຊິບໍ່ເອົາ ຂ້ອຍກໍບໍ່ສົນອີກ. ແມ່ນເອົາຂອງດີແລ້ວ. ເອົາຂອງດີໄປເນາະ ຢ່າຫາເງິນຫາຄຳນະ ຄຳຂອງຄູນ. ເຫັນບໍ່ ອັນເຄື່ອງອັນເຈົ້າວ່າ ອັນນັ້ນເດ້ ຂອງເຈົ້ານັ້ນ. ເອີ ນໍຈັກຈັ່ນນະບໍ່? ເອີ ມັນວ່າອັນນັ້ນໃຊ້ອັນຂອງເບົາແຫຼະ ອັນນີ້ເຈົ້າກໍແລ້ວ ມັນກໍເອົາ. ເອີ ເອົາໄປແລ້ວບໍ່ນະ? ເອົາເມືອແລ້ວ. ເອີ ບໍ່ເອົາກໍໄດ້ອັນນັ້ນ ເອົາເມືອແລ້ວຂອງເຈົ້ານັ້ນ. ເງິນພໍ່ຕູ້ເອົາໄປແລ້ວ ຍັງເອົານໍສອງອັນນີ້ກໍເອົາໄປນຳເນາະພໍ່ໃຫຍ່ເນາະ. ໂອ້ຍ ໂອດອີ່ຫຼີໃດນີ້ ໄດ້ຈິດໃຈເນາະ. ພໍແລ້ວພໍ່ໃຫຍ່ຢູ່ບໍ່ເອົານີ້ ແມ່ນຄວາມເລີຍ. ຈັກເຮັດອັນໃດ ນາງຈັກຈັ່ນ ເອົາໃຫ້ບ່າວແຫຼ ບ່າວແຫຼວ່າຊິຊື້ເອົາ. ເອີ ກໍຍັງຖາມເອົາມື້ນັ້ນ ເອົາແລ້ວກໍເອົາແຫຼະ ບໍ່ຊວນພຽງ. ສັບພະຄຸນດີແຮງຕູ້ ອັນນັ້ນນະ. ຂ້ອຍກໍບໍ່ຮູ້ໃດ ເອົາເລີຍ ຂ້ອຍກໍຍັງບໍ່ຮູ້ ຂ້ອຍກໍບໍ່ທັນເຄີຍເຫັນເຄີຍພໍ້ຈັກເທື່ອ ຂອງອັນນີ້ນະ ແນວວ່າຂຸດຄໍໜໍ່ງານະ ເອີ ກໍມັນຍັງວ່າເຄື່ອງຄ້ຳຂອງຄູນເນາະ ອັນນີ້ຂຸດຈັກຈັ່ນ. ເປັນແຕ່ຮ້ອງແລ້ວເນາະພໍ່ໃຫຍ່ເນາະ. ເອີ ມັນເປັນອັນ ເປັນກົກໄມ້ ຫາກແຕ່ວ່າເປັນອັນຢູ່ໃນຮາກມັນນັ້ນ ເປັນຢ່າຄືຈັກຈັ່ນນີ້ ຄືນາງຈັກຈັ່ນ ແບບວ່ານາງຈັກຈັ່ນມັນອອກແລ້ວບໍ່ທັນໄດ້ໂປ່ງປີກໂປ່ງຫຍັງຫັ້ນນະ. ເປັນແບບນັ້ນເລີຍເນາະ. ເອີ ຄັນວ່ານັ້ນ ຢາກຮູ້ຈັກວ່າມັນອັນ ໄປຂຸດໂລດບ່ອນຈັກຈັ່ນນັ້ນ ມັນເປັນຂວຍນັ້ນນະ ຂ້ອຍເຄີຍຂຸດເອົາຢູ່ດອກຈັກຈັ່ນ. ນຳລາວນະຫຼາຍບໍ່? ໂອ້ ຫຼາຍໃດ໋. ຫຼາຍບໍ່? ກໍເຂົາໄປຂຸດ ໃນບ້ານເຂົານະ ບໍ່ແມ່ນແຕ່ເຂົາດອກ ບ້ານເຂົານະໄປຫາຂຸດໄປຂາຍ ເອີ ຢູ່ນຳເອື້ອຍລາວນັ້ນ ອັນຊາວອັນນັ້ນນັ້ນ. ມີຄົນຖາມ ມັນເປັນເບົ້າຢູ່ອັນນັ້ນ ລາວວ່າເຂົາໃຫ້ຄູ່ໜຶ່ງ 500 ບາດແລ້ວຊັ້ນນັ້ນ ລາວຍັງບໍ່ຂາຍ. ໂຕນັ້ນມັນເປັນເບົ້າຢູ່ອັນນັ້ນ ແບບອັນຈຸດຈີເບົ້າເຮົານີ້ນະ ຈຸດຈີເຮັດເບົ້ານີ້ ແບບນັ້ນແຫຼະ ຍັງເຫັນແຕ່ຫົວມັນປອດປະລໍອອກ. ລາວໃຫ້ຂ້ອຍປ້າຫັ້ນແຫຼະ ເອື້ອຍລາວ ລາວໃຫ້ ບໍ່ໄດ້ເອົາຄືນໂຕນັ້ນນະ ຢູ່ໃນຖົງຂ້ອຍຫັ້ນ. ຄູ່ໜຶ່ງບໍ່ຕູ້? ຄູ່ໜຶ່ງ ແລະບ່າວແຫຼນີ້ຢາກຂໍຊື້ນຳມັນຄູ່ໜຶ່ງ ແລ້ວກໍເອົາໃຫ້ ເອົາເມຍໃນຈອກຫັ້ນ ບັດມັນເມືອມັນກໍຖາມເອົາ ຂ້ອຍກໍບອກໂລດ ມັນກໍຖອກໃສ່ຖົງຢາງ ມັນກໍເມືອ ກໍເມືອຕາຍກໍເມືອນະ ຄືຈັກວ່າແຫຼະ ນຳໄລພຽງ ແຕ່ລາຄາຊິ້ນເສື້ອຜ້າແພນ ຂ້ອຍຊື້ໃຫ້ ຂ້ອຍຍັງບໍ່ໄດ້ເອົາຫຍັງ ໃຫ້ມັນເອົາໄປໂລດ. ເອົາແມ່ນເຮົາກໍບໍ່ແມ່ນເຮົາຊິໄດ້ນຸ່ງ ເນາະພໍ່ໃຫຍ່. ໂອ້ຍ ເຊົາ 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 ໃຜຊິນຸ່ງເປັນເນາະ. ເອົາແລ້ວ ເສື້ອມາຍິງ ຊິ້ນມາຍິງ ຢ່າມານຸ່ງເສື້ອມາຍິງ ເຂົາ ຄັນມານຸ່ງໄປຜ້າກາງບ້ານ ເຂົາກໍບໍ່ເວົ້າດອກວ່າຄົນດີ ເຂົາວ່າຜີບ້າ. ແມ່ນແຫຼະເນາະ ເນາະ ຜີບ້າໄດ໋ ເຂົາອັນນັ້ນຫັ້ນ ເຫັນບໍ່? ນຸ່ງເສື້ອມາຍິງ ຊິ້ນມາຍິງ ເຂົາວ່າໂລດແລ້ວຫັ້ນ. ປຶກ ມານັ້ນພຽງ ເອົາໄປກໍໄປ ກໍເອົາໄປໂລດແຫຼະ ຂອງອັນນັ້ນ ຫາກແຕ່ວ່າເຄື່ອງເມຍເກົ່າຂ້ອຍຫັ້ນ ຍົກ ຊິ້ນໄໝອັນ ຊື້ນຳໄມ້ຮູ້ນີ້ 500,000 ຍັງຢູ່ໃດ໋. ຊື້ອັນແພໄໝ ແພດ້າມຫັ້ນນະ ກໍຍັງຢູ່ເມຍເກົ່າຂ້ອຍນະ ຂອງມັນບໍ່ເອົາຫຍັງເມືອເດ້ ປານນັ້ນມັນຍັງສົ່ງຂະດອງຂ້ອຍເບິດໃດ໋. ບໍ່ໄດ້ເອົາຫຍັງເມືອປານນັ້ນໃດ໋ ບໍ່ໄດ້ຫຍັງ ຖ້ອຍຕູ້ໂຮມຫັ້ນແຫຼະ ໃຫ້ຂ້ອຍຝາກເມືອໃຫ້ ຂ້ອຍກໍຈ້າງເຂົານີ້ ຂອງຊິ້ນເສື້ອລາວກໍມີເດ້ ຂ້ອຍຈ້າງເຂົາ 200,000 ໄດ໋. ເອົາອອກໄປໃສ່ລົດ ອັນຊາຍທາງນີ້ ອອກໄປພຸ້ນແລ້ວ ຂ້ອຍກໍໄປຝາກຢູ່ອັນວົງວຽນພຸ້ນແຫຼະ ຫາລາວນະ ເຂົາໄປຕິດເບິ່ງຈັກຫຼາຍປານໃດ ຂ້ອຍວ່າ ເຂົາຖາມຂ້ອຍວ່າ ເສຍເງິນດຽວນີ້ບໍ່ ຂ້ອຍວ່າ ເສຍປາຍທາງໂລດ. ຄ່າຝາກນັ້ນ ເຂົາກໍເອົາປະວຽນໃນວົງວຽນຊີ້ ໄດ້ມື້ໜຶ່ງມື້ສອງຂ້ອຍກໍໂທ ໄດ້ແລ້ວ ລາວວ່າຮອດຂ້ອຍແລ້ວ ເອີ ຮອດແລ້ວກໍແລ້ວ ບໍ່ເປັນຫຍັງ. ປະຕູໄດ້ບໍ່ ໄຜຢູ່ເທິງ? ໄດ້ກໍ ເອົາຢູ່ຂຶ້ນໄປເຮັດອັນກິນນີ້ນະ. ເອີ ອັນຫັ້ນແຫຼະ ເຕົາກໍດີ ຄັນວ່າຢາກດັງໄຟ ຂີ້ຄ້ານຄົນລົງມາ. ຮະ? ຂີ້ຄ້ານຄົນເຄື່ອງລົງມາ. ເຮັດຢູ່ເທິງເລີຍຕູ້ ເຮັດແລ້ວ. ເອີ ແຄ່ແລ້ວກໍຂຶ້ນໄປເຮັດເທິງ. ຖ່ານກໍມີຢູ່ໃນກະຊາມຫັ້ນ ຂຶ້ນໄປໂລດແຫຼະ ກັບໄຟກໍຢູ່ໃນອັນນັ້ນແຫຼະ ແຈນ. ເຮັດຫຍັງກິນກ່ອນນະ? ເອົາໂຄກໝໍ້ໜຶ່ງເດີ. ພັນກະປຸ້ນບໍ່? ເອີ ພັນກະປຸ້ນເດ້ພໍ່ໃຫຍ່. ເອີ ອັນກັບໄຟກໍຢູ່ໃນຫັ້ນແຫຼະ ໃນແຈນຂີ້ໄຟຫັ້ນແຫຼະ. ເຮັດໂລດ ເຮັດໂລດ ໝໍ້ມາແຂກ ໝໍ້ແຫກແຂກກະປຸກໍຢູ່ໃນຫັ້ນເບິດ. ເຮັດໂລດ ເປັນອັນຖ້ວຍບ່ວງຫຍັງຂ້ອຍ ໂອ້ຍ ຄັນຊິເວົ້າແລ້ວກໍບໍ່ແມ່ນດູຖູກເມຍດອກເນາະ. ເບິ່ງ ເບິ່ງ ດີຢູ່ແລ້ວເນາະພໍ່ໃຫຍ່ເນາະ ເລື່ອງເຮັດວຽກ ເມຍສະໝວຍນີ້ ສາມເມຍນີ້ ຢ່າງເມຍຊາວດິນນີ້ ຍັງວ່າຢູ່ນຳພໍ່ນຳແມ່ ໄກຫັ້ນແຫຼະ. ນີ້ແຫຼະ ເມຍບ້ານກັງ ບ້ານອັນນີ້ ບ້ານປຸງປໍນີ້ ເມືອງວິລະນີ້ ກໍຊິຊ່ຳນີ້ແຫຼະເຮືອນມັນນະ. ເອົ້າ ຈັກນ້ອຍຈັກໃຫຍ່ແຫຼະ ເມຍປາວານນີ້ກໍຊິຊ່ຳນີ້ແຫຼະ ໝູ່ເຈົ້າກໍໄດ້ເຫັນແລ້ວຫວາ. ແມ່ນແລ້ວພໍ່ໃຫຍ່ ແນ່ ຢູ່ບ້ານອັນຕະພັງແກ້ວນີ້ນະ ເຮືອນນັ້ນ ກໍມາຢູ່ນຳ ເຈົ້າຮັ່ງບໍ່ ກໍບໍ່ໄດ້ວ່າ ຊ່ຳບ້ານຊ່ຳເມືອງຢູ່ໃນ ອັນນັ້ນມັນຫຼຸດບ້ານຫຼຸດເມືອງແລ້ວ ຫຼຸດອີ່ຫຼີເນາະພໍ່ໃຫຍ່ເນາະ. ຈັກຊິເວົ້າແລ້ວ ເຂົ້າກິນດິນຢູ່ບໍ່ມີແລ້ວ ຍັງມາ ໂອ້ ຂ້ອຍກໍຍອມ ຂ້ອຍຈົນຍອມ ຂ້ອຍກໍດີ ຈົນຍອມ ຈະຊ່ຳໃດເນາະພໍ່ໃຫຍ່ເນາະ. ເອີ ເນາະ ນີ້ຕູ້ຈັນຍອມກໍໄດ້ ຊິວ່າແນວໃດອີກ ຄືວ່າຍອມເມຍຄົນນີ້ ຊ່ຳເຮົານີ້ແລ້ວ ເຮັດໃດຈະວ່າຊ່ຳເຮົານີ້ ເຮົານັ້ນກໍວ່າທຸກຢູ່ ຫາກພໍຊ່ຳບ້ານຊ່ຳເມືອງຢູ່ແດ່ ໄຮ່ນາຕາກ້າເຮົາກໍມີ ອັນນັ້ນ ພີ່ສັງ ນາຊ່ຳສອງນິ້ວນີ້ກໍຍັງບໍ່ມີ. ບໍ່ເວົ້າໃຫຍ່ນະ ໄຮ່ນາຕາກ້າບໍ່ມີ ບໍ່ມີຫຍັງນະ. ໂອ້ ນີ້ພີ່ສັງ ຫາກິນ ຫາເຊົ້າກິນຄ່ຳ. ວ່າຊິອຳພີ່ສັງ ຂ້ອຍຖາມເບິດຄັກແລ້ວ. ໂອ້ ມັນເອງນະເວົ້າ ເບິດບ້ານນັ້ນ ສະພັງແກ້ວນັ້ນ ບໍ່ນັບຖືເຂົານັ້ນ. ເຂົາບໍ່ເວົ້າ ຄັນແນວວ່າເຂົາຂ້າຄືໄກ່ຄືໝູນີ້ ມັນເອງໄດ້ເວົ້າ ເຂົາຂ້າກິນເບິດແລ້ວ ຂອງຂ້ອຍນະ. ເຂົາຂີ້ດຽດຄວາມເວົ້າຫັ້ນແຫຼ້ວ ຂອງເຂົາຊິວ່າແນວນັ້ນ ມັນເອງໄດ້ເວົ້າ ບໍ່ແມ່ນຂ້ອຍຖ້າຫາວ່າເວົ້າຂອງມັນ. ດິນຕອນນັ້ນກໍດິນລັດດິນຫຼວງ ເຂົາກໍບໍ່ຢາກໃຫ້ຢູ່ ມັນວ່າ ມັນເວົ້າກັບມັນເອງນະ ໃນຄອບຄົວມັນນະ. ເຂົານັ້ນ ເຂົາບໍ່ຕຽມໝູ່ຂ້ອຍ ບໍ່ມີອັນຜູ້ຊາຍ ມັນວ່າໄດ໋. ເອົ້າ ກໍບໍ່ແມ່ນຊິມີແຕ່ມັນກັບອັນເອື້ອຍນ້ອງມັນດອກ ບໍ່ມີຜູ້ຊາຍນະ. ມາເບິ່ງໃນນີ້ ບ້ານກຸດແຄນີ້ກໍຊິມີຢູ່ລະຫວ່າງ 20 ຄອບຄົວ ຄັນບໍ່ກວ່າ ອັນແຕ່ບໍ່ມີຜູ້ຊາຍນັ້ນ. ແມ່ນແລ້ວ ກໍບໍ່ເຫັນໃຜວ່າແນວໃດ. ອັນນີ້ໂຕມັນເປັນແນວນັ້ນແຫຼະ ເຂົາກໍຂີ້ດຽດໂຕແລ້ວ ຂີ້ດຽດໃນຄວາມເວົ້າໂຕແລ້ວ ພວກເຂົາຊິບໍ່ຢາກໃຫ້ຢູ່ໃຫ້ເຊົ່າຫັ້ນນາ ມັນເປັນແນວນັ້ນດອກ. ກໍບໍ່ຄິດເບິ່ງວ່າພະຍາດໂຕນັ້ນ ຄືວານນີ້ແຫຼະແມ່ນບໍ່ ເຖົ້າແກ່ແນວໂຮບມາເວົ້າ ແລ້ວກໍເຂົ້າກໍບໍ່ໄດ້ກິນ ພະຍັງກໍບໍ່ໄດ້ກິນ ແລ້ວກໍແລ້ວເລີກແລ້ວກໍໄປໃຜໄປມັນໂລດ. ຊິວ່າແນວໃດຊັ້ນ? ບຸນແລ້ວບໍ່ ມັນຢາກໄດ້ເງິນນັ້ນແສນໜຶ່ງ ກັບອັນເຫຼົ້າປ່ອງໜຶ່ງ ໄປໃຫ້ອັນ ມອບໃຫ້ເຖົ້າແກ່ທຽນເຫຼັ້ມໜຶ່ງ ອັນຄູ່ໜຶ່ງນັ້ນ. ຂ້ອຍລະມາເບິ່ງ ເອົາໂກ ຂ້ອຍວ່າ ຢ່າມັນ ເລື່ອງໃຜເລື່ອງມັນ. ທຳມະດາເຖົ້າແກ່ແນວໂຮມເນາະ ໄປເວົ້າຕັດຖ້ອຍຊີນຄວາມໃຫ້ໂຕແມ່ນບໍ່ແລະ? ໂດຍ ມັນເລີກລາແລ້ວກໍມີພາເຂົ້າພາເຫຼົ້າແມ່ນບໍ່? ໃຫ້ກິນໃຫ້ອັນນັ້ນ ຈັ່ງມັນຈັ່ງແມ່ນ. ນີ້ເປັນຈັ່ງໃດພໍ່ໃຫຍ່ ບໍ່ມີເລີຍບໍ່ນີ້ກະ? ຊິມີພຽງເນາະ ເກືອບຊິບໍ່ໄດ້ກິນຮອດນ້ຳພຸ້ນແລ້ວ ເອົາບໍ່ພໍ. ເອົາອີ່ຫຼີໄດ໋ ຂ້ອຍນະ ຄືນໜຶ່ງຂ້ອຍກໍບໍ່ໄດ້ກິນອາຫານຫວານນີ້. ບໍ່ເຫັນ ຊິອຳໄປສັງ ອັນໃດ? ລະລາຍມາເລີຍນ້ຳແຂງ. ຮະ? ນ້ຳແຂງລະລາຍມາເລີຍ ມາຮອດ ມີກະຕິກບໍ່? ເອົ້າ ເຈົ້າກໍເອົາຂຶ້ນໃສ່ໂລດແຫຼະນະຫັ້ນ. ໃສ່ຕູ້ເຢັນໄດ້ໄວ້ກ່ອນ ກະຕິກກໍມີຢູ່ ມີກະຕິກອະ. ກະຕິກມັນແຫຼະຢູ່ຫັ້ນ ແຂວນແມ່ນຫັ້ນ ເຈົ້າຂຶ້ນໄປກໍເຈົ້າກໍເຫັນແລ້ວໃນທີ່ຕູ້ເຢັນຫັ້ນ ກະຕິກສອງໜ່ວຍພຸ້ນ ໜ່ວຍໜຶ່ງນະປະຢູ່ອັນບ້ານປຸງປໍ ເຮືອນໝໍຫຼາຍ ໃສ່ອັນຊີ້ນໄປ ອັນນັ້ນກໍດີ ໃສ່ຊີ້ນແລ້ວຊື້ນ້ຳແຂງໃສ່ຫັ້ນ ມື້ຊິໄປຂໍເມຍຜູ້ນັ້ນ ອັນນັ້ນກໍເສຍບໍ່ນ້ອຍ ພໍດີເບິດ 15 ລ້ານ. 15 ລ້ານ ມານອນນຳ ພໍດີໄດ້ 8 ມື້ ເງິນ 15 ລ້ານນັ້ນ. ໂອ້ ຈະແມ່ນຊ່ຳມັນຄັກ ອັນນັ້ນບໍ່ໄດ້ເປັນນຳອັນຜູ້ຍິງອັນນັ້ນນະ ນຳເມຍນະ ບໍ່ແມ່ນ ເປັນນຳໝໍຫຼາຍພຸ້ນ ໝໍຫຼາຍອັນຍົວະອີນັ້ນມາເອົາເງິນນຳຂ້ອຍນີ້. ຄືຊິແມ່ນເມືອປະກັນ ເມືອປັນກັນບໍ່ໄດ້ນະ ກໍບໍ່ຮູ້ນຳເຂົາ. 15 ລ້ານໄດ້ 8 ມື້. ເມືອແລ້ວກໍໄລ່ໄຫວ້ຂໍຈັ່ງຊັ້ນຈັ່ງຊີ້ ແລ້ວກໍມັນກໍແລ້ວໄປ ຢ່າມັນແຫຼະ ເສຍກໍເສຍໄປ. ອີນັ້ນເອົາໄປ 15 ລ້ານແລ້ວ ບັດຂ້ອຍເງິນໃນຖົງຂ້ອຍກໍບັດຍັງຢູ່ ກໍບໍ່ວ່າຊິເບິດເທົ່ານັ້ນ. ຄືກັນກັບເສຍວານນີ້ແຫຼະ 20 ປາຍລ້ານ ເງິນໃນຖົງຂ້ອຍກໍ ຄັນຊິໄປແຕ່ງເອົາໃໝ່ອີກ ລາຄາຊ່ຳມັນເສຍໃຫ້ມັນວານນີ້ນະ ກໍຊິໄດ້ຢູ່ກັນ 10 ຄົນອີກ. ປາດໂທ້ ພິລຶກອີ່ຫຼີເນາະພໍ່ໃຫຍ່ເນາະ. ມັນບໍ່ແມ່ນວ່າອັນນັ້ນເດ້ ຊິໄປທຸກນຳມັນນີ້ກໍຕາມນະ ມານັບເບິ່ງນາກໍຍັງບໍ່ຊ່ວຍອີກ. ຫັ້ນ ເອົາປະນະ ເມຍນີ້ ເມຍນີ້ເອົາໄປຊະ. ປະເມຍນັ້ນ ເມຍນັ້ນເອົາໄປຊະ ໄຄແລ້ວບໍ່? ໝົດແບບນີ້ເນາະ ເບິດນາກໍດີ. ອັນນີ້ບັດນາບັດຍັງຄືເກົ່າ ເຮືອນກໍຍັງຢູ່ຄືເກົ່າ. ຕໍ່ຄົນທີ 21 ບາດ ຊາດບໍ່ນອນໝອນບໍ່ນວນ ຍັງຢູ່. ຈັກຊິແມ່ນໃຜເນາະບາດນີ້. ແມ່ນ ຈັກຊິແມ່ນໃຜແລ້ວ. ເຫັນໃດ ໃຜໄດ້ເປັນຄົນໂຊກດີເນາະ. ໂອ້ຍ ເຊົາ ນັ້ນຈັ່ງອີກ.